ທາງເມືອງພູຄູນ ແຂວງຫຼວງພະບາງ, ເຊິ່ງມີການຜະລິດທີ່ເຂັ້ມແຂງອັນພົ້ນເດັ່ນ ແມ່ນການປູກພືດຜັກ ແລະ ໝາກໄມ້ເປັນສິນຄ້າ ເຊັ່ນ ສາລີພັນມີ 30 ບ້ານ, ໝາກເດືອຍ 24 ບ້ານ ແລະ ປູກໝາກງາ 90 ເຮັກຕາ. ສະຫາຍ ສົມຫວັງ ພົມມະນີ ຮອງເຈົ້າເມືອງພູຄູນ ໄດ້ກ່າວລາຍງານສະພາບການພັດທະນາເສດຖະກິດສັງຄົມຂອງເມືອງວ່າ, ອັດຕາການຂະຫຍາຍຕົວຂອງເສດຖະກິດໃນ 5 ປີ ເພີ່ມຂຶ້ນສະເລ່ຍ 5.13 ສ່ວນຮ້ອຍຕໍ່ປີ. ຜະລິດຕະພັນພາຍໃນ GO ບັນລຸໄດ້ 2,000 ຕື້ກີບ, ຂົງເຂດກະສິກຳ ແລະ ປ່າໄມ້ກວມ 71.3 ສ່ວນຮ້ອຍ, ຂົງເຂດອຸດສາຫະກຳຫັດຖະກຳກວມ 15.7 ສ່ວນຮ້ອຍ, ເພີ່ມຂຶ້ນ 6.5 ສ່ວນຮ້ອຍຕໍ່ປີ ແລະ ຂົງເຂດບໍລິການກວມ 13 ສ່ວນຮ້ອຍ, ເພີ່ມຂຶ້ນ 15.8 ສ່ວນຮ້ອຍຕໍ່ປີ, ສະເລ່ຍຕໍ່ຫົວຄົນໄດ້ 17 ລ້ານກີບຕໍ່ຄົນຕໍ່ປີ. ສຳລັບການຜະລິດສະບຽງອາຫານໃນໄລຍະ 15 ປີຜ່ານມາ, ໂດຍລວມແລ້ວແມ່ນສາມາດກຸ້ມຕົນເອງ. ການຜະລິດເຂົ້ານັບແຕ່ປີ 2020 ຫາ 2024 ໄດ້ທັງໝົດ 19,000 ໂຕນ. ທົ່ວເມືອງມີເນື້ອທີ່ປູກເຂົ້າທັງໝົດ 1,790 ເຮັກຕາ, ໃນນັ້ນ ເນື້ອທີ່ນາເພີ່ມຂຶ້ນ 9.6 ເຮັກຕາ, ສະມັດຕະພາບ 3.7 ໂຕນຕໍ່ເຮັກຕາ. ມີເນື້ອທີ່ໄຮ່ 1,249 ເຮັກຕາ, ທຽບໃສ່ປີ 2019 ເນື້ອທີ່ໄຮ່ຫຼຸດລົງ 217 ເຮັກຕາ. ການປູກພືດເປັນສິນຄ້າໃນໄລຍະ 5 ປີຜ່ານມາມີທັງໝົດ 36 ບ້ານ, ມີ 6,756 ເຮັກຕາ. ອັນພົ້ນເດັ່ນແມ່ນການປູກຜັກກາດມີຫ້າບ້ານ, ໄດ້ຮັບຜົນຜະລິດ 5,942 ໂຕນ, ຜັກກະລ່ຳມີ 10 ບ້ານ, ໄດ້ຮັບຜົນຜະລິດ 4,612 ໂຕນ, ຜັກຍອດ ແລະ ໝາກຊູມີ 13 ບ້ານ, ໄດ້ຜົນຜະລິດ 4,907 ໂຕນ. ນອກນີ້ຍັງມີໝາກນັດມີສີ່ບ້ານ, ປູກຂີງມີ 10 ບ້ານ, ໝາກແຕງມີເນື້ອທີ່ 326 ເຮັກຕາ. ສຳລັບການປູກພືດອຸດສາຫະກຳມີທັງໝົດ 30 ບ້ານ. ອັນພົ້ນເດັ່ນແມ່ນການປູກສາລີພັນມີ 30 ບ້ານ, ໝາກເດືອຍມີ 24 ບ້ານ ແລະ ໝາກງາມີ 90 ເຮັກຕາ. ຈາກຂະບວນການປູກພືດເປັນສິນຄ້າໃນໄລຍະ 5 ປີຜ່ານມາ, ສາມາດຊຸກຍູ້ໄດ້ຄອບຄົວຕົວແບບໃນການຜະລິດເປັນສິນຄ້າໄດ້ຫຼາຍຄອບຄົວ, ເຊິ່ງມີລາຍຮັບຫຼາຍກວ່າ 900 ລ້ານກີບຕໍ່ປີ. ນອກຈາກນີ້ຍັງມີຄອບຄົວທີ່ໄດ້ຈັດຕັ້ງເປັນກຸ່ມປູກເປັນສິນຄ້າ ແລະ ຢູ່ບັນດາບ້ານຕື່ມອີກ.